ນີ້ເຮົາມາເຂົ້າສູ່ຂໍ້ທີ 15 ເລີຍເນາະ, ເຊິ່ງວ່າຄຳຖາມທີ່ເພິ່ນໃຫ້ມາມີຢູ່ວ່າ ຕາຂອງຄົນຜູ້ໜຶ່ງຢູ່ຫ່າງຈາກໜ້າດິນ 1.6 ແມັດ, ຄົນຜູ້ນັ້ນເຫັນຮູບຂອງດອກໄຟຟ້າຢູ່ໃນບວກນ້ຳນ້ອຍໆທີ່ຢູ່ໜ້າດິນຕາມທິດນອນ. ບວກນ້ຳຢູ່ຫ່າງຈາກຕີນຂອງລາວຫັ້ນແມ່ນ 2 ແມັດ ແລະ ຢູ່ຫ່າງຈາກຮູບສາຍຕັ້ງຊື່ຂອງດອກໄຟໃສ່ໜ້າດິນໄລຍະແມ່ນເທົ່າກັບ 10 ແມັດ. ຈົ່ງຄິດໄລ່ຫາໄລຍະຫ່າງຈາກໜ້າດິນຈົນຮອດດອກໄຟຫັ້ນເນາະ. ບາດນີ້ເຮົາມາເບິ່ງການແກ້ເລີຍເນາະ. ຂໍ້ 15 ເຊິ່ງວ່າຈາກຕົວເລກເຮົາຮູ້ຢູ່ແລ້ວເນາະ ເພິ່ນວ່າໄລຍະແຕ່ຄົນຫາບວກນ້ຳນີ້ແມ່ນ 2 ແມັດເນາະ, ໄລຍະແຕ່ບວກນ້ຳຫາດອກໄຟນີ້ແມ່ນ 10 ແມັດ. ເຊິ່ງວ່າເຮົາມີໄລຍະຄົນນີ້ເນາະ ແມ່ນ 1.6 ເນາະ, ຈາກຕົວເລກເພິ່ນໃຫ້ນີ້ ນີ້ເດ້ OC ເທົ່າກັບ 1.6 ແມັດ, CI ເທົ່າກັບ 2 ແມັດ, IT ເທົ່າກັບ 10 ແມັດເນາະ. ແລ້ວເພິ່ນໃຫ້ຊອກຫາໄລຍະຫ່າງແຕ່ໜ້າດິນນີ້ໄປຫາດອກໄຟນີ້ເນາະ ວ່າຈະມີເທົ່າໃດເນາະ. ເຊິ່ງວ່າເຮົາກໍມີສູດການຄິດໄລ່ຕາມນີ້ເລີຍ. ຈາກຮູບສາມແຈເນາະ, ຮູບສາມແຈ OCI ນີ້ ແລ້ວກະຮູບສາມແຈ IBP ນີ້, ສອງຮູບສາມແຈນີ້ເນາະ ທຽບໃສ່ໜ້າດິນນີ້ ສອງຮູບສາມແຈນີ້ແມ່ນຈະຄືກັນເນາະ. ເຊິ່ງວ່າຈາກຮູບເນາະ ເຮົາສາມາດອີງໃສ່ຫຼັກເກນຕາແລັດເນາະ, ເຊິ່ງວ່າມີສູດການພົວພັນກໍຄື OC ສ່ວນໃຫ້ CI ເທົ່າກັບ BP ສ່ວນໃຫ້ TI ເນາະ. ດັ່ງນັ້ນ ເຮົາຖອນເອົາ DI ມັນຈະໄດ້ເທົ່າກັບ OC ສ່ວນໃຫ້ OC ຄູນໃຫ້ IT ສ່ວນໃຫ້ CI ເນາະ. ແລ້ວເຮົາກໍແທນຄ່າໃສ່ເລີຍເນາະ, OC ຂອງເຮົາແມ່ນ 1.6, IT ຂອງເຮົາແມ່ນ 10 ເນາະ ແລະ CI ຂອງເຮົາແມ່ນ 2. ເຮົາກໍຄູນຄຳນວນທຳມະດາເລີຍເນາະ, ຈະໄດ້ 16 ສ່ວນ 2 ເທົ່າກັບ 8. ດັ່ງນັ້ນ DI ນີ້ຈະເທົ່າກັບ 8 ແມັດເນາະ, ເຊິ່ງວ່າອັນນີ້ແມ່ນໄລຍະຫ່າງແຕ່ໜ້າດິນນັ້ນໄປຫາດອກໄຟເນາະ, ອັນນີ້ເນາະ ກໍຄືໄລຍະແຕ່ນີ້ຂຶ້ນມາຫາດອກໄຟນີ້ເນາະ, ເຮົາຈະໄດ້ເທົ່າກັບ 8 ແມັດນີ້. ເຊິ່ງວ່າຂໍ້ທີ 15 ກໍໝົດເທົ່ານີ້ເນາະ, ຂອບໃຈ.